ລູກຄົນທີໜຶ່ງ ທີສອງ ບໍ່ໄດ້ກິນນົມແມ່ ກິນໄດ້ຮອດແຕ່ 3 ເດືອນ ຫຼັງຈາກນັ້ນກໍມີແຕ່ນົມຜົງ ແຕ່ນົມຜົງກໍປົນມາຕັ້ງແຕ່ແຮກເກີດເລີຍ ນົມແມ່ບໍ່ຄ່ອຍມີ ແລະ ຕອນນີ້ຖືພາຄົນທີສາມ ຢາກລ້ຽງລູກດ້ວຍນົມລ້ວນ ດ້ວຍນົມຕົວເອງລ້ວນໆເລີຍ ເຮັດແບບໃດຈຶ່ງຈະມີນ້ຳນົມ? ຂອບໃຈສຳລັບຄຳຖາມທີ່ແມ່ເພິ່ນຖາມເຂົ້າມາເນາະ. ກ່ອນອື່ນເຮົາຕ້ອງເຂົ້າໃຈກ່ອນວ່າ ກົນໄກໃນຮ່າງກາຍເຮົານະ ຕັ້ງແຕ່ເຮົາຖືພາມາຈົນເກີດຫັ້ນນະ ຮ່າງກາຍເຮົາມັນຈະພ້ອມຜະລິດນ້ຳນົມໃຫ້ລູກກິນຫຼັງເກີດທັນທີ ແຕ່ມັນຈະມີນ້ຳນົມໄດ້ ຂຶ້ນກັບ ໜຶ່ງ ຄວາມຄິດ, ສອງ ຈິດໃຈເຮົາ, ສາມ ການປະຕິບັດເນາະ. ຢາກຈະມີນ້ຳນົມໃຫ້ລູກກິນ, ໜຶ່ງ ເຮົາຕ້ອງຕັ້ງເປົ້າໝາຍກ່ອນ ວ່າລູກຄົນນີ້ເຮົາຈະລ້ຽງລູກດ້ວຍນ້ຳນົມແມ່ລ້ວນ ຈະບໍ່ປົນນົມຜົງເລີຍ, ຈະໃຫ້ລູກກິນນົມແມ່ຈົນຮອດຈັກເດືອນ ຈັກປີ, ຕັ້ງເປົ້າໝາຍໃນໃຈຕົວເອງໄວ້ເລີຍ. ສອງ ງົດນົມຜົງທຸກຊະນິດ ຕັ້ງແຕ່ແຮກເກີດ. ຊ່ວງມື້ໜຶ່ງສອງມື້ທຳອິດເຮົາຍັງບໍ່ມີແຮງ ອາດຈະເສີມໄດ້ເລັກນ້ອຍ ແຄ່ນັ້ນພໍ. ແຕ່ໃນລະຫວ່າງເຮົາເສີມນົມຜົງ ເຮົາກໍຕ້ອງປະຕິບັດໂຕເຮົາເອງນຳ ໂດຍການໃຫ້ລູກເຂົ້າເຕົ້າເຮົາ ຫຼືວ່າເຮົາປ້ຳນົມ. ສາມ ສຳລັບກໍລະນີແມ່ໃດທີ່ວ່າ ລູກດູດຄ່ອຍ ດູດແຜ່ວ ດູດບໍ່ກ້ຽງເຕົ້າ ຄືຄາບເຕົ້ານົມເຮົາຄາບຊື່ໆແຕ່ບໍ່ດູດ. ອັນນີ້ແມ່ເປົ້າແນະນຳບໍ່ຕ້ອງໃຫ້ລູກດູດເຕົ້າເລີຍ, ແມ່ປ້ຳລ້ວນເລີຍຢ່າງດຽວ. ບໍ່ຕ້ອງໄປກັງວົນວ່າ ອຸ້ຍ ປ້ຳນົມແລ້ວນົມຊິບໍ່ມີ, ລູກບໍ່ດູດແລ້ວນົມຊິບໍ່ອອກ ນູ້ນນີ້ນັ້ນ, ບໍ່ຕ້ອງໄປກັງວົນ. ເຄື່ອງປ້ຳເພິ່ນຜະລິດມາເພື່ອທົດແທນການໃຫ້ລູກດູດເຕົ້າ, ມາເປັນຕົວຊ່ວຍໃຫ້ແມ່ໃນກໍລະນີເດັກນ້ອຍເຂົາເຈົ້າດູດບໍ່ເກັ່ງ. ເຮົາກໍແຄ່ເອົາເຄື່ອງປ້ຳມາປ້ຳທົດແທນ. ແລະ ສ່ວນປ້ຳ ເວລາເຮົາປ້ຳແລກໆ ຢ່າສູ່ທໍ້ໃຈ. ບາງຄົນຈະມັກຖອດໃຈແບບວ່າ ອຸ້ຍ ປ້ຳພໍແຕ່ຕິດຂວດນົມ, ພໍແຕ່ເປັນລະອອງນົມອອກມາຈາກຕິດຂວດ, ຕິດກ້ວຍປ້ຳ, ແລະ ຕົວເອງກໍຖອດໃຈວ່ານົມຕົວເອງບໍ່ມີ, ແລ້ວກໍຍັດແຕ່ນົມຜົງໃຫ້ລູກກິນ. ອັນນີ້ແບບນີ້ແມ່ແຮ່ງຊິບໍ່ມີນ້ຳນົມ. ທຸກຄົນເວລາເຮົາເລີ່ມຕົ້ນ ນ້ຳນົມເຮົາສະເພາະແຕ່ແຄ່ຕິດຂວດ. ແມ່ເປົ້າກໍເປັນຄືກັນ. ເຫັນບໍ່ ເປັນຫຍັງໝໍຈຶ່ງແນະນຳວ່າໃຫ້ລູກດູດເຕົ້າເລີຍຫຼັງເກີດ 1 ຊົ່ວໂມງ? ເພາະວ່າມັນຈະມີນ້ຳນົມເຫຼືອງ, ນ້ຳນົມແລກໆເກີດຫັ້ນນະ, ມັນບໍ່ໄດ້ອອກຫຼາຍໃດ໋, ອອກໜ້ອຍດຽວ, ແຕ່ມັນເປັນວັກຊີນຢົດແລກໃຫ້ລູກເຮົາ. ແມ່ເປົ້າກໍຈຶ່ງແນະນຳ ຄືຫຼັງເກີດປຸບ ຄັນຮ່າງກາຍຕົວເອງໄຫວຫັ້ນນະ, ຮີບລຸກໃຫ້ລູກດູດ, ຖ້າວ່າປາດເກີດເນາະ, ຮີບລຸກ ຝືນລຸກໃຫ້ລູກເຂົ້າເຕົ້າດູດເຕົ້າເຮົາໂລດ ຫຼັງຊົ່ວໂມງໜຶ່ງຫຼັງເກີດທັນທີ. ພະຍາຍາມຝືນຕົວເອງໃຫ້ລາວໄດ້ດູດເຕົ້າເຮົາ, ໃຫ້ນອນກິນກໍໄດ້ ແຕ່ວ່ານອນໃຫ້ຖືກທ່າ. ໃຫ້ລາວດູດໄວຫຼາຍເທົ່າໃດ ມັນຈະຍິ່ງເປັນເໝືອນວັກຊີນຢົດແລກໃຫ້ລູກເຮົາ ແລະ ກະກະຕຸ້ນຮ່າງກາຍຂອງເຮົາໃຫ້ຜະລິດນ້ຳນົມໄດ້ຫຼາຍຂຶ້ນ. ບາງຄົນວ່າ ອຸ້ຍ ຂ້ອຍຖືພານະ ນົມຂ້ອຍບໍ່ເບັງ, ນົມມັນແຫ້ວ, ນົມມັນຫຍັງຫັ້ນນະ, ມັນກ່ຽວບໍ່ ເຮັດໃຫ້ນ້ຳນົມຕົວເອງຫຼັງເກີດມາແລ້ວມັນບໍ່ຫຼາຍ? ມັນບໍ່ກ່ຽວ ເພາະວ່ານົມເຮົາມັນເບັງຂຶ້ນຫັ້ນນະ, ມັນຂຶ້ນນຳຮໍໂມນໃນຮ່າງກາຍເຮົາ. ສັງເກດບໍ່ ເຮົາບໍ່ໄດ້ຖືພາ ແຕ່ວ່າເວລາເຮົາຊິເປັນເລືອດຫັ້ນນະ, ນົມເຮົາຍັງຂັດໆເຕົ້າ, ຍັງເບັງໆ, ຍັງເຈັບໆ. ມັນຂຶ້ນນຳຮໍໂມນ, ມັນບໍ່ໄດ້ກ່ຽວວ່ານົມເຈົ້າບໍ່ເບັງແລ້ວເຈົ້າບໍ່ຜະລິດນ້ຳນົມຂຶ້ນມາ, ຮ່າງກາຍເຈົ້າບໍ່ຜະລິດນ້ຳນົມ, ມັນບໍ່ກ່ຽວເນາະ. ນ້ຳນົມເຈົ້າ, ເຈົ້າຊິກິນຢາບຳລຸງຮ້ອຍແປດຢ່າງກະຢ່າ, ຕອນເຈົ້າຖືພານີ້ ທີ່ເຂົາວ່າກິນແລ້ວບຳລຸງນ້ຳນົມນູ້ນນີ້ນັ້ນຫັ້ນນະ, ເຈົ້າຊິກິນຕອນຖືພາກະຄືເກົ່າ. ເພາະວ່າເຈົ້າບໍ່ໄດ້ມີການດູດ, ບໍ່ໄດ້ມີການລະບາຍນ້ຳນົມອອກ. ຮູ້ແຄ່ວ່າມີນ້ຳຢູ່ໃນເຕົ້ານົມນີ້ນະ, ແຕ່ມັນບໍ່ໄດ້ມີການລະບາຍ. ນ້ຳນົມເຈົ້າກໍບໍ່ມີ, ບໍ່ເພີ່ມ. ແຕ່ກັບກັນ, ເຈົ້າບໍ່ໄດ້ບຳລຸງອີ່ຫຍັງເລີຍ. ແຕ່ເກີດມາເຈົ້າພັດໃຫ້ລູກດູດກະຕຸ້ນ, ກະຕຸ້ນ, ກະຕຸ້ນ ຫຼືປ້ຳກະຕຸ້ນຢູ່ຕະຫຼອດເວລາ. ຮ່າງກາຍເຈົ້າມັນຈະຜະລິດນ້ຳນົມມາແບບໂອໂຕ້ເລີຍ, ມັນຈະຮັບຮູ້ການຜະລິດນ້ຳນົມ ແລ້ວມັນຜະລິດມາໃຫ້ເຈົ້າແບບໂອໂຕ້ເລີຍ. ແຕ່ມັນຕ້ອງມີຄວາມສະໝ່ຳສະເໝີ ແລະ ຕໍ່ເນື່ອງ. ເຫັນບໍ່ ເປັນຫຍັງແມ່ນັກປ້ຳເຂົາເຈົ້າຈຶ່ງບອກວ່າ ເຈົ້າຕ້ອງປ້ຳຕົງໂມງເດີ ຕົງເວລາເດີ ຫ້າມຕົກຮອບປ້ຳເດີ ເພາະວ່າມັນຈະເຮັດໃຫ້ຮ່າງກາຍເຮົາໄດ້ຖືກການກະຕຸ້ນ. ພໍຖືກກະຕຸ້ນຕົງໂມງຕົງເວລາ ແລ້ວຮ່າງກາຍເຮົາມັນຈະຈື່ໂອໂຕ້ເລີຍວ່າ ໂອ້ ຮອດໂມງຕ້ອງຜະລິດນ້ຳນົມແລ້ວ ຕ້ອງເລັ່ງຜະລິດນ້ຳນົມແລ້ວ. ຍິ່ງເຮົາລະບາຍອອກໄດ້ຫຼາຍສ່ຳໃດ ມັນຍິ່ງຜະລິດຂຶ້ນມາທົດແທນໄດ້ຫຼາຍສ່ຳນັ້ນ. ເຮົາຕ້ອງເຂົ້າໃຈກົນໄກໂຕນີ້ກ່ອນ ແລະ ຕ້ອງປ້ຳໃຫ້ມັນຖືກວິທີ. ດຽວຄລິບໜ້າແມ່ເປົ້າຈະມາແນະນຳວິທີການປ້ຳໃຫ້ຖືກວິທີໃຫ້ເນາະ. ກີ້ນີ້ ໜຶ່ງ ຄືຕັ້ງເປົ້າໝາຍ, ສອງ ຄືອີ່ຫຍັງ? ກີ້ນີ້ ງົດນົມຜົງເນາະ. ສາມ ຄືການປ້ຳ ຫຼື ການດູດກະຕຸ້ນ. ສີ່ ຄືອາຫານການກິນ. ອາຫານການກິນຂອງແມ່ຫຼັງເກີດ ເກີດມາປຸບ ບຳລຸງອາຫານເລີຍຈ້າ ບໍ່ຕ້ອງອົດ ບໍ່ຕ້ອງກິນແຕ່ອາຫານເກົ່າໆຊ້ຳຊາກ. ເຮົາບຳລຸງອາຫານ ກິນອາຫານທີ່ມັນມີປະໂຫຍດ ພວກໂປຣຕີນ ພວກຜັກ ພວກອາຫານທີ່ມີທາດເຫຼັກ ພວກອາຫານທີ່ມີທາດເຫຼັກ ແມ່ເປົ້າແນະນຳເລີຍ ເພາະວ່າຫຼັງເກີດເຮົາສູນເສຍເລືອດຫຼາຍ ຕ້ອງກິນອາຫານທີ່ມັນມີທາດເຫຼັກບຳລຸງເລືອດ ເຮັດໃຫ້ເລືອດເຮົາໄຫຼວຽນດີ. ມັນກໍຈະມີພວກຕັບ ເລືອດຕົ້ມ ເລືອດໝູຫັ້ນນະ ທີ່ເຂົາເຈົ້າເຮັດເປັນຕອນໆຫັ້ນນະ ມາຕົ້ມກິນ, ຜັກຕຳນິນ, ໄຂ່ແດງ ຫຼື ນ້ຳເຕົ້າຫູ້ ຖ້າວ່າຢາກໃຫ້ນ້ຳນົມຂຸ້ນ, ພວກຕະກູນຖົ່ວອີ່ຫຍັງຈັ່ງຊີ້ໄດ້ ກິນບຳລຸງໄປເລີຍ. ຫ້າ ຄືກິນນ້ຳໃຫ້ມັນເຖິງ, ກິນນ້ຳດື່ມໃຫ້ໄດ້ມື້ໜຶ່ງ ຖ້າວ່ານ້ຳໜັກ 80 ລົງມາ ກໍກິນມື້ໜຶ່ງສາມຫາສີ່ຕຸກຫົວເສືອໃຫຍ່ ປະລິມານນະ. ແລະ ຫາກແມ່ໃດທີ່ວ່ານ້ຳໜັກເກີນ ເຮົາຖືພາເນາະ ແລະ ນ້ຳໜັກເຮົາເກີນ 80 ຂຶ້ນໄປຫັ້ນນະ ໃຫ້ກິນໃຫ້ໄດ້ມື້ໜຶ່ງສີ່ຫາຫ້າຕຸກຫົວເສືອໃຫຍ່. ແລະ ການກິນນ້ຳບໍ່ແມ່ນເຈົ້າຊິຍົກບາດດຽວສອງຈອກສາມຈອກ ອຶກບາດດຽວເບິດ ບໍ່ເອົາແບບນັ້ນ. ໃຫ້ເຮົາມີຕຸກນ້ຳຢູ່ຂ້າງເຮົາແຫຼະ ເອົາຕຸກຫົວເສືອເກົ່າລະມາຮ່າຍນ້ຳໃສ່ກໍໄດ້ ຕຸກລະລິດ ຕຸກໃຫຍ່ມັນຫັ້ນນະ ແລະ ຍົກຈິບກິນດຸໆ. ເຈົ້າຊິກິນເປັນນ້ຳອຸ່ນ ນ້ຳຮ້ອນ ນ້ຳເຢັນໄດ້ເບິດ, ແຕ່ຊ່ວງຫຼັງເກີດໃໝ່ໆ ແນະນຳກິນອຸ່ນນິດໆ ຫຼື ນ້ຳດື່ມທຳມະດາໄດ້ເລີຍ. ເພາະກິນນ້ຳຮ້ອນຈັດຫຼາຍ ດຽວມັນຈະໄປຂັບເລືອດເຈົ້າອອກອີກ, ແຮ່ງສູນເສຍເລືອດຫຼາຍ ແຮ່ງຊິເມື່ອຍ ແຮ່ງຊິວິນ ແຮ່ງຊິຈ່ອຍ ຊິໂຊມ ຊິເຫຼືອງອີກເນາະ. ຮ່າງກາຍເຮົາ ນ້ຳເຂົ້າປາໃຫ້ປ່ອຍເປັນເລື່ອງຂອງມົດລູກ ມັນບີບຮັດຂອງມັນອອກມາ. ຄັນຜູ້ໃດມົດລູກບີບຮັດໄດ້ບໍ່ດີ ຫຼັງເກີດ ໃຫ້ລູກດູດເຕົ້າແລ້ວບໍ່ມີອາການເຈັບທ້ອງ ບໍ່ມີມົດລູກບີບຮັດໂຕເຂົ້າຫັ້ນນະ ໃຫ້ແມ່ກິນຢາບຳລຸງ ຫຼື ຢາທີ່ຊ່ວຍໃນເລື່ອງຂອງໃຫ້ມົດລູກບີບຮັດກະຕຸ້ນໂຕ ຄືພິມ ແມ່ເປົ້າຈະກິນພິມເນາະ. ແລ້ວກິນນ້ຳໃຫ້ໄດ້. ຂໍ້ທີຫ້າແລ້ວເນາະ. ທີຫົກ ຄືນອນພັກໃຫ້ພຽງພໍ. ພັກທຸກຄັ້ງທີ່ມີໂອກາດ. ລູກນອນປຸບໃຫ້ນອນ ຫຼື ເຮົາຢາກນອນແຮງໆ ແຕ່ລູກບໍ່ຫຼັບນີ້ນະ ຝາກຄົນອື່ນໄວ້ແລ້ວນອນສັກ 5 ນາທີ 10 ນາທີ. ຫຼື ຊ່ວງເວລາທີ່ເຮົາຊິປ້ຳນົມ ຮອດໂມງເຮົາປ້ຳນົມແລ້ວ ແຕ່ເຮົາບໍ່ຢາກນອນແຮງ ຕາຊິມືນບໍ່ຂຶ້ນແລ້ວຕອນສວຍນີ້ ໃຫ້ງີບກ່ອນສັກ 5 ນາທີ 10 ນາທີ ແລ້ວຄ່ອຍຕື່ນມາປ້ຳນົມໄດ້ແບບນັ້ນ ນ້ຳນົມເຈົ້າຈະອອກດີເລີຍເນາະ. ເຈັດ ບັດນີ້ ເຮັດໃຈໂຕເອງໃຫ້ມັນສະບາຍໆ ບໍ່ຄຽດ ບໍ່ກັງວົນ. ບາງຄົນຈະມັກເຮັດທຸກຢ່າງມາດີເບິດ ປະຕິບັດມາດີ ກິນອາຫານບຳລຸງອີ່ຫຍັງດີ ປ້ຳຕົງເວລາຕົງໂມງ ແຕ່ໃນໃຈໂຕເອງມີຄວາມຄຽດ ບໍ່ຮູ້ແຫຼະ ຈັກຄິດຫຍັງຕໍ່ຄິດຫຍັງ ຄິດໄປສາລະພັດ ໃນໃຈບໍ່ມີຄວາມສຸກ ຄືເມື່ອຍແທ້ ຄືນູ້ນນີ້ແທ້ ເກີດຄວາມທໍ້ ຄວາມເມື່ອຍ ຄວາມອີ່ຫຍັງໃນໃຈໂຕເອງ ບໍ່ມີພະລັງຫັ້ນນະ. ນ້ຳນົມກໍບໍ່ເພີ່ມ ນ້ຳນົມກໍບໍ່ມາ. ສັງເກດໂລດ ຍິ່ງເຮົາກິນແຊບ ໃຈເຮົາມີຄວາມສຸກ ເຮົາໄດ້ນອນພັກ. ເຈົ້າເຮັດສາມນີ້ກ່ອນເຈົ້າລຸກຂຶ້ນມາປ້ຳນົມຫັ້ນນະ ປາດໂທ້ເຈົ້າເອີຍ ນົມເຈົ້າໄຫຼດີຄືຫຍັງນີ້ ນ້ຳນົມອອກດີ ນ້ຳນົມອອກຫຼາຍຄືຫຍັງນີ້. ລອງໄປປະຕິບັດເບິ່ງ ລອງໄປເຮັດຕາມແມ່ເປົ້າເບິ່ງ ແລະ ສຳຄັນ ນ້ຳນົມແມ່ຊິມີໄດ້ຫຼືບໍ່ມີໄດ້ ຂຶ້ນກັບລູກກະຕຸ້ນ ຂຶ້ນກັບອາຫານການກິນ. ຢ່າລືມ ກັບເຮົາງົດນົມຜົງ ບໍ່ແມ່ນວ່າຍາມໃດແຕ່ວ່ານົມໜ້ອຍ ນົມບໍ່ມາ ແລ້ວຕົວເອງໃຫ້ລູກກິນແຕ່ນົມຜົງ ນົມຜົງ ຍັດໆໆເຂົ້າໄປ ຮ່າງກາຍເຮົາ ໂອ້ຍ ມັນກະເມື່ອຍລະ ໂອ້ຍ ຢາກນອນເດ ເອົານົມຜົງຍັດໃສ່ປາກລູກກ່ອນຊະ ແລ້ວຕື່ນມາຄ່ອຍປ້ຳ. ແລ້ວເຮົາເຮັດແບບນີ້ໄປເລື້ອຍໆ ເລື້ອຍໆ ຮ່າງກາຍເຮົາມັນບໍ່ຜະລິດນ້ຳນົມເພີ່ມໃດ໋. ມັນຈະຮັບຮູ້ແຄ່ວ່າຕ້ອງຜະລິດນ້ຳນົມໜ້ອຍລົງ, ເຮົາບໍ່ກະຕຸ້ນ, ເຮົາບໍ່ຕ້ອງການນ້ຳນົມ. ຝາກໄວ້ນະ.